ໂຕ ພໍ່ແມ່ພີ່ນ້ອງ ຄືໃສ່ຫຼາຍແທ້ຂີ້ແບ້ນີ້. ໂຕ ຂີ້ແບ້ໃໝ່ຊ້ຳ ພໍ່ແມ່ພີ່ນ້ອງ. ຂີ້ແບ້ໃໝ່ນີ້ມັນ ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ເອົາ ລອງຄອມເມັນມາເບິ່ງ. ມັນເປັນຫຍັງ ພໍ່ແມ່ພີ່ນ້ອງ? ປະກາດຄືເປັນຈັ່ງຊີ້? ນີ້ມັນຕາຍເລີຍ. ແບບນີ້ນະ ຮາກມັນເນົ່າ ຈັກວ່າມັນຖືກນ້ຳຫຼາຍໄປຈັກ. ໂອ້ຍ ໃສ່ນ້ຳດອກວ່າ. ໂຢ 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 ໂອ້ຍ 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 ແມ່ນຫຍັງເນາະ? ມັນຊິເຢັນໃສ່ນ້ຳ. ປາໂຕ ໄລ່ງົວໃສ່ກັນ. ເປັນຕາເດັດ ເປັນຕາເດັດແທ້ວ່າໂຕນີ້ ຫັກປອກເລີຍ. ຄືງາມເນາະ ງາມເລີຍ ຄືບ່າວນົງຫັ້ນແລ້ວ. ຢ່າວ່າງາມຄືບ່າວນົງ ແຕ່ວ່າຫຼໍ່ຄືບ່າວນົງຕົວະ. ສະບາຍດີເດີ ພໍ່ແມ່ລຸງປ້າສູ່ຄູ່ສູ່ຄົນທີ່ເຄົາລົບ ບໍ່ວ່າຈະເປັນຢູ່ໃນປະເທດ ແລະ ຕ່າງປະເທດ ແລະກະສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທທຸກຄົນນະ. ມື້ນີ້ເອື້ອຍລອຍເພິ່ນຊິພາໄປເບິ່ງສວນ ສວນເອື້ອຍລອຍ ພໍ່ແມ່ພີ່ນ້ອງ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ. ທຸກການຕິດຕາມ ທຸກການຄອມເມັນ ທຸກການຮັບຊົມ ຄືກຳລັງໃຈຂອງບ່າວນົງ ພໍ່ແມ່ພີ່ນ້ອງ. ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆ. ໂອເຄ ພໍ່ແມ່ພີ່ນ້ອງ ໃຫ້ເອື້ອຍລອຍເພິ່ນພາເບິ່ງສວນ ຊິບຸກສວນເພິ່ນ ບໍ່ໃຫ້ເຂົ້າກໍຊິເຂົ້າດອກ ປົດຫັ້ນເລີຍ. ເຂົ້າເລີຍ. ສວນບ່າວນົງກັບສວນເອື້ອຍລອຍ ສວນໃຜຄັກກວ່າ? ຂອງເຈົ້າຄັກ. ປາດໂຕ ສວນເອື້ອຍລອຍ ໃສ່ຂີ້ແບ້ຄືກັນເລີຍບາດນີ້. ໃສ່ໄປຂີ້ແບ້ນະ. ບໍ່ຕາຍບໍ່ນີ້? ໃສ່ຫຼາຍປານນີ້. ປາດໂຕ ພໍ່ແມ່ພີ່ນ້ອງ ຄືໃສ່ຫຼາຍແທ້ຂີ້ແບ້ນີ້. ໂຕ ຂີ້ແບ້ໃໝ່ຊ້ຳ ພໍ່ແມ່ພີ່ນ້ອງ. ຂີ້ແບ້ໃໝ່ນີ້ມັນ ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ? ເອົາ ລອງຄອມເມັນມາເບິ່ງ. ລາວໃສ່ຕອນໃດນີ້? ມື້ເຊົ້ານີ້. ບ່າວລາວມາເຫັນຕາຍໂລດເຈົ້າ. ປາດໂຕ. ໂອ້ຍ ມັນໃຫຍ່ແລ້ວມັນບໍ່ຕາຍດອກ. ບໍ່ ຄັນມັນໃຫຍ່ແລ້ວມັນບໍ່ຕາຍ. ບໍ່ຕາຍ. ໂອ້ ນ້ອຍໆແລ້ວມັນຕາຍໄດ໋. ໃສ່ ຂ້ອຍກໍບໍ່ຮູ້. ນີ້ໆໆ ໝາກຖົ່ວເພິ່ນ ໂອ້ ກ້ວຍເພຍກິນໝົດແລ້ວ ພີ່ນ້ອງ. ໂອ້ ຕ້ອງສີດຢາໃຊ່ບໍ່? ອີ່ຫຍັງກໍໄດ້ຍິນເຂົາວ່າຢູ່ ເຮົາບໍ່ມີກະປຸກສີດເນາະ ເຂົາວ່າຕຳໝາກພິກ ເອົາໝາກພິກລະລາຍນ້ຳ ແລ້ວກະໃສ່ນ້ຳຢາລ້າງຖ້ວຍຫັ້ນເດ ປະສົມໜ້ອຍໜຶ່ງ ໃຫ້ມັນແບບວ່າໃຫ້ມັນເປັນຟອງ ແລ້ວໃຫ້ມັນຕິດກັບໃບ ຍາມເຮົາສີດ ເຂົາວ່າຕາຍ ມັນຊິບໍ່ມີເພຍ. ອັນນີ້ຄືສູດເຄັດລັບຈາກປະເທດໄທ. ເພຍ ປາດໂຕ ຂຸຍຫຼາຍເລີຍ. ໂອ້ ໂຕ ຮະ ບ່າວຫຍັງມາ? ບ່າວນົງ. ຂ້ອຍນີ້ແຫຼະບ່າວນົງ. ບໍ່ ບ່າວນົງ ເຈົ້າເບິ່ງອີ່ຫຼີເດີ. ຂ້ອຍມັນບໍ່ງາມຢູ່ເດ້. ປາດໂຕ ອັນນີ້ມັນຊຸບເປີຮີໂຣ ຊຸບເປີຂີ້ແບ້ເລີຍພີ່ນ້ອງ. ໂອ້ ໃສ່ບໍ່ລະ ບໍ່ລະ. ຫຼາຍເນາະ ຜັກບົວເຈົ້ານີ້ງາມເດ້ ຜັກບົວຂ້ອຍເດັດເຊົ້າເດັດແລງ. ນີ້ ຈົນຊິເບິດ ເຈົ້າບໍ່ຄ່ອຍກິນຜັກບົວເດ້ນີ້. ເຈົ້າເບິ່ງຜັກກາດຂ້ອຍນີ້ມັນ ຜັກກາດ ອັນຜັກກາດໃຫ້ຂ້ອຍປູກນະ ບໍ່ແມ່ນເດ້ເນາະ. ອັນຂ້ອຍປູກໃຫ້ໂຕນີ້ ອັນເຈົ້າປູກໂຕນີ້ບໍ່? ແມ່ນ. ມັນເປັນຫຍັງ ພໍ່ແມ່ພີ່ນ້ອງ ຜັກກາດຄືເປັນຈັ່ງຊີ້? ນີ້ມັນຕາຍເລີຍ. ແບບນີ້ນະ ຮາກມັນເນົ່າ ຈັກວ່າມັນຖືກນ້ຳຫຼາຍໄປຈັກ. ໂອ້ຍ ໃສ່ນ້ຳດອກວ່າ. ໂຢ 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 ໂອ້ຍ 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 ແມ່ນຫຍັງເນາະ? ມັນຊິເຢັນໃສ່ນ້ຳ. ປາດໂຕ ໄລ່ງົວໃສ່ກັນເລີຍບາດນີ້ ຈົນຕົກໃຈ ງົວບຸກລຸກ. ປູກພິກນີ້ຂ້ອຍປູກໃໝ່ອີກ. ໃສ? ມັນເປັນ. ໂອ້ ແຕ່ກີ້ມັນເປັນຈັ່ງໃດ? ແຕ່ກີ້ນະ ມັນບໍ່ເປັນ. ມັນບໍ່ເປັນ. ມັນເຮັດຄືຕາຍ. ມັນເຮັດມະງ່ອງມະແງ່ງແບບ ແມ່ນ ຄືບໍ່ແຂງແຮງຫັ້ນເນາະ. ແມ່ນຢູ່ຕອນນັ້ນ ອັນນີ້ເລີ່ມງາມແລ້ວ. ລອຍເພິ່ນປູກໃໝ່ໃຫ້ພີ່ນ້ອງ. ຂ້ອຍໃສ່ຝຸ່ນ ໃສ່ປຸຍ ໃສ່ນີ້. ໂຕ ອັນນັ້ນມັນເຮັດເດ້. ໂກ ສະອອນ ອັນຕົ້ນສາລີເຈົ້າເດ້. ຂອງເຈົ້ານີ້. ຂ້ອຍບໍ່ໄດ້ປູກຊ້ຳ. ບໍ່ໄດ້ປູກນະ. ເອີ ຕົ້ນສາລີຂ້ອຍບໍ່ໄດ້ປູກຊ້ຳນີ້. ປາດໂທ້ ຄັກອີ່ຫຼີ. ໂທ້ໆໆໆ ສະອອນສາລີເພິ່ນນີ້ແຫຼະ ຊິໄດ້ກິນນຳເອື້ອຍລອຍນີ້ແຫຼະເຮົາ. ເອີ ຫຼາຍປານນີ້ຫຼາຍຢູ່ເດ້ ເພາະມັນອອກມານີ້ເປັນຝັກເປັນຝັກ ຕົ້ນໜຶ່ງສີ່ຫ້າຝັກ. ປາດໂທ້ ສວນເອື້ອຍລອຍເດີພໍ່ແມ່ພີ່ນ້ອງ. ສວນເອື້ອຍລອຍ vs ສວນບ່າວນົງ. ສວນບ່າວນົງ ດຽວຊິ vs ອີກຕອນເຢັນໆ ພໍ່ແມ່ພີ່ນ້ອງ. ເສຍດາຍແຕ່ວ່າເພິ່ນບໍ່ມີນ້ຳ ແບບວ່ານ້ຳບາດານ ແບບວ່າໄດເປີດໃສ່ເລີຍນະ ສີດນ້ຳໃສ່. ຄັນຫົດແບບນີ້ກະ ຫ້ວຍ ຂະຫຍັນອີ່ຫຼີຫຼໍ ໄດ້ຈັ່ງຫົດໄດ້. ຄັນບໍ່ດຸອີ່ຫຼີຫຼໍນີ້ ປະ ເນາະ ເອື້ອຍລອຍເນາະ ເມື່ອຍເດ້ ເພາະວ່າທັງສູບນ້ຳແດ່. ຂ້ອຍໄປຕັກເອົາມື້ເຊົ້ານີ້ນ້ຳຮອງພຸ້ນ. ນ້ຳຮອງພຸ້ນ. ໂອ້ ນ້ຳຮອງພຸ້ນ ຂ້ອຍຕັກເອົາ ປ້າ ສາມຫາບ ສີ່ຫາບ. ເອີ ຟັງແລ້ວ. ຄັນບໍ່ດຸອີ່ຫຼີເມື່ອຍເດ້ພໍ່ແມ່ພີ່ນ້ອງ ແບບນີ້ ເພາະວ່າຫຍັງ? ອັນນີ້ຂ້ອຍຂະຫຍັນອີ່ຫຼີ. ອັນນີ້ ຫົດອັນນີ້ ອັນນີ້ດຸອີ່ຫຼີຫຼໍ ຄັນບໍ່ດຸນີ້ ຫ້ວຍ ຈັກວ່າຊິຕາຍເບິດເນາະ. ຢ້ານຕາຍເບິດແລ້ວ ບໍ່ຫົດ. ນີ້ຜັກປັງພໍ່ແມ່ພີ່ນ້ອງ. ໂອ້ ອັນນີ້ບໍ່ໄດ້ຫົດນ້ຳ. ພຸ້ນໆ ຄັນຂຶ້ນສູງໄປຮອດອັນນັ້ນຫັ້ນ ເດັດໂລດ. ອັນນີ້ນະ. ຂ້ອຍເດັດກິນແລ້ວຊຸດໜຶ່ງ ນີ້ ປາດໂທ້ ເພາະວ່າເຮົາເດັດຊ່ວງນີ້ນີ້ ແລ້ວບັດນີ້ຊ່ວງນີ້ມັນກໍຊິເກີດ ຖ້າເຮົາບໍ່ເດັດແລ້ວໃບມັນຊິແກ່ ແກ່ແລ້ວມັນ ຍາມເຮົາໄປລວກແລ້ວມັນບໍ່ແຊບ. ເປັນຕາເດັດ ເປັນຕາເດັດແທ້ວ່າໂຕນີ້ ຫັກປອກເລີຍ. ຄືງາມເນາະ. ງາມອີ່ຫຼີ ຄືບ່າວນົງຫັ້ນແລ້ວ. ເອີ ຢ່າວ່າງາມຄືບ່າວນົງ ແຕ່ວ່າຫຼໍ່ຄືບ່າວນົງຕົວະ. ເອີ ອັນນີ້ໝາກຫຍັງເກາະ? ນີ້ນະ. ໝາກອຶບໍ່? ໝາກອຶ. ເອີ ໝາກອຶ ເອື້ອຍພອນວິໄລມາປູກໃຫ້ນ້ອງ. ຂ້ອຍປູກເອງຕອນນີ້. ເອີ ຕົ້ນຖົ່ວນີ້ເປັນເຄືອເນາະ ຕົ້ນໝາກຖົ່ວນີ້ເນາະ. ແມ່ນ. ຂ້ອຍຄິດວ່າຕົ້ນຖົ່ວ ຕົ້ນຖົ່ວທີ່ມັນບໍ່ເປັນເຄືອແລ້ວມັນໝາກກໍມີບໍ່? ເຄີຍເຫັນບໍ່? ແບບມັນຂຶ້ນໜ້ອຍໜຶ່ງແລ້ວມັນໝາກເລີຍນະ. ຂ້ອຍເຫັນ ເຄີຍເຫັນ. ບໍ່ເຄີຍເຫັນ. ອັນຕົ້ນຖົ່ວຂອງເອື້ອຍ ອັນບ່າວສວນຫັ້ນເດ້ ລາວປູກໜ້ອຍໜຶ່ງປະມານສ່ຳກັບຕົ້ນເຂົ້າໂພດນີ້ແຫຼະ ມັນໝາກແລ້ວ. ເອົ້າ ວ່າແປກໆ. ຄັນເປັນເຄືອແບບນີ້ຫາ ມັນຊິຍາກ ນີ້ແຫຼະ ເຮັດຮາວນີ້ແຫຼະ. ສາລີນີ້ ເຂົາບອກວ່າງາມ ປີນີ້ເພິ່ນໄດ້ກິນບໍ່? ສາລີນີ້ບໍ່? ຕົ້ນເຂົ້າໂພດນີ້ ເອີ ແມ່ນຢູ່ ຂ້ອຍວ່າໄດ້ກິນນະ ງາມ ຂະໜາດໃສ່ຂີ້ງົວຂີ້ຄວາຍແຮງງາມຂຶ້ນ. ຂີ້ຄວາຍຂ້ອຍໃສ່ ເດືອນດຽວເດ້ນີ້ ໜ້າຈະໄດ້ເດືອນແລ້ວແຫຼະເພິ່ນປູກ. ອີກຕໍ່ໄປນີ້ເດືອນກວ່າກະຊິໄດ້ໝາກ. ໃຫຍ່ ຜັກບົ້ງນີ້ບໍ່ໄດ້ເກາະຕີນມັນ. ໂອ້ ໃຫຍ່ຂຶ້ນ ໃຫຍ່ຂຶ້ນ. ຜັກບົ້ງນີ້ບໍ່ເຄີຍ ຍັງບໍ່ທັນກິນຢູ່. ຈັກບາງເທື່ອກໍເຮົາ ຜັກກາດຂ້ອຍມັນວ່າ ໂອ້ຍ ຄືນ້ອຍໆ ຜັກກາດນີ້ຄືບໍ່ໄດ້ເປັນເນາະ. ເອີ ຜັກກາດນີ້ກໍແປກ ມັນເປັນແບບຫ່ຽວໆ ນ້ອຍໆ ຕີນມັນເນົ່າໆ ຈັກວ່າມັນຖືກນ້ຳຫຼາຍ ກໍຍັງງົງຢູ່. ຖືກນ້ຳມັນຕາຍແລ້ວວ່າ. ເອີ ແມ່ນຢູ່ ຈັກວ່າມັນເປັນຫຍັງ ປຸຍກັດມັນ ຈັກປຸຍກັດຫຼາຍ ຂີ້ງົວກັດຫຼາຍ. ມັນເຄັມ. ເຈົ້າງາມບໍ່? ຮະ? ຜັກກາດເຈົ້າງາມ. ຜັກກາດທີ່ຂ້ອຍໃຫ້ຫັ້ນ ຕອນຂ້ອຍເອົາມາໃຫ້ຕອນນັ້ນເດ້ ໂອ້ຍ ງາມ ຂຽວຊະອຸ່ມ. ຂ້ອຍດູແລເຊົ້າດູແລແລງເນາະ ຈົນເຂົາວ່າປານວ່າຊິເອົາໄປຂາຍກໍບໍ່ໄດ້ວ່າ ເອົາໄວ້ກິນຢູ່ເຮືອນນັ້ນແຫຼະ ເພາະມັນບໍ່ມີແນວກິນ ກໍເຂົ້າສວນກໍພໍມີຜັກມີຫຍ້າ ຜັກຫຍ້າຄາຄີງ ພໍໄດ້ມີແນວກິນ. ແມ່ນ. ເອົ້າ ໄປບັດນີ້ ຂຶ້ນເຮືອນ ມັນຮ້ອນ ຈັກໜ້ອຍວ່າຊິເປັນລົມໝ່ອງນີ້ອີກ ຫ້ວຍ. ໂອ້ຍ ກິນຢາ. ເອີ ກິນຢາແລ້ວເນາະ ດີໆໆໆ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ມື້ແລງບອກອ້າຍເດີ ເອີ ວ່າບ່າວນົງຊິມາຫາປະມານ 3 ໂມງ 3 ໂມງ 4 ໂມງນີ້ແຫຼະ ເອີ ເພາະວ່າໃຫ້ມາຊ່ວງເຈົ້າເຮັດຢູ່ເຮັດກິນຫັ້ນນະ. ໂດຍ. ຊິໄດ້ບັນຍາກາດພໍດີ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້. ຫຼັງຈາກທີ່ເຂົ້າເບິ່ງສວນເພິ່ນ ພໍ່ແມ່ພີ່ນ້ອງ ເອີ ບ່າວນົງກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ. ເມືອກັນເດີບັດນີ້. ເອີ ເອີ ບ່າວຊ່າງເພິ່ນກໍຫາກໍມາ ພໍ່ຊ່າງເພິ່ນ ພໍ່ຊ່າງເພິ່ນໄປສີເຂົ້າມື້ນີ້ ກັບສາມີພັນລະຍາເພິ່ນເນາະ. ມື້ນີ້ບ່າວນົງກໍຊິອຳລາພາຈາກພຽງເທົ່ານີ້ກັນເດີ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ພໍ່ແມ່ພີ່ນ້ອງທຸກຜູ້ທຸກຄົນທີ່ກົດໄລ ກົດແຊ ກົດຕິດຕາມ ທຸກການຕິດຕາມ ທຸກການຮັບຊົມ ເປັນກຳລັງໃຈບ່າວນົງ ຂອບອົກຂອບໃຈຄັບ.